ມຸງຫຼັງຄາແລ້ວກໍແລ້ວເດ້. ແມ່ນ. ບໍ່ໄດ້ນອນ? ໄປນອນ. ຮະ? ມຸງແລ້ວຫຼັງຄານີ້ເຂົາຈັ່ງນອນ. ໃຜນອນ? ຜູ້ກະສ້າງ. ຜູ້ຊ່າງນະ? ແມ່ນ. ເພິ່ນບໍ່ນອນນະ ຮອດມື້ນະ ຮອດມື້ອັນມຸງຫຼັງຄານະ. ເຂົາວ່າຊິນອນ. ບໍ່ນອນ. ນອນ. ບໍ່ນອນ. ກໍບໍ່ແລ້ວໝົດນີ້ເຂົາຈັ່ງ. ໂຕ ພີ່ນ້ອງເອີຍເນາະ ເຜີແປັບດຽວ ເອີຍ ພີ່ນ້ອງເອີຍ ໄວອີ່ຫຼີເນາະ. ຈັ່ງໃດເດ້ເນາະ ພີ່ນ້ອງເອີຍ ຊ່າງເພິ່ນກັບແລ້ວບໍ່? ໜ້າຈະກັບແລ້ວພີ່ນ້ອງເນາະ ມາກະຄ່ຳມືດແລ້ວພີ່ນ້ອງເອີຍເນາະ ພ້າວຢຽບສຸດຂີດພີ່ນ້ອງເອີຍເນາະ. ແຕ່ວ່າກະບໍ່ທັນເນາະ ສົ່ງທາງລຸງນ້ອງໄຊລົງ ແລ້ວກະຢຽບມານີ້ອີກພີ່ນ້ອງເອີຍເນາະ ບໍ່ໄດ້ແວະໃສເລີຍພີ່ນ້ອງເອີຍ. ເອົາ ກ່ອນອື່ນກະກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນຕອນຄ່ອຍຄ່ຳລົງແລງມືດໆແດ່ຈັກໜ່ອຍພີ່ນ້ອງເອີຍເນາະ. ເອົາ ມາອັບເດດເບິ່ງພີ່ນ້ອງເອີຍ ວ່າເພິ່ນເຮັດຮອດໄປຂັ້ນຕອນໃດແລ້ວເນາະ. ກະຖືວ່າຊ່າງເຮັດຈວດຈາດເນາະ ເພາະວ່າສີ່ຄົນພີ່ນ້ອງເອີຍ ສີ່ຄົນ ບໍ່ເຫິງດອກພີ່ນ້ອງເອີຍ. ເນາະ ໄປຊະພີ່ນ້ອງ. ຜູ້ ຄືໄດ້ໃສ່ກະໂປງຄັກແທ້ມື້ນີ້ເນາະ. ເປີຍມາ ໂອ້ຍ ຊຸດນີ້ຊຸດມື້ແລກເດ້ນີ້ນະເນາະ. ຊຸດອັນນີ້ບໍ່? ອັນອ້າຍມາສຳພາດແລກໆນະ. ແມ່ນ. ຈົນເກົ່າແລ້ວເນາະ. 200,000 ກວ່າວິວໃນຊຸດ. ເຮີ້ຍ ສະບາຍດີນະ ເນາະ. ເອົາ ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ມາພີ້ກ່ອນບາດນີ້ ໄປເບິ່ງທາງເຮືອນທາງຊານເພິ່ນກ່ອນ. ໂດຍ ໄປຍ່າງເບິ່ງຢູ່ ເຮືອນງາມນະ ມາ. ເປັນແນວໃດເນາະ? ໄວເນາະ ຊ່າງເພິ່ນເຮັດນີ້ເນາະ. ໄວ. ລວມແລ້ວຈັກມື້ອັນນີ້ນະ? ແຕ່ມື້ວັນເສົາ. ເສົາ ສອງ ສາມ ສອງ ສາມມື້ ສາມມື້ນີ້ເນາະ. ຫາກແຕ່ມາເມຊອນກັບລຸງເຮີມ. ບໍ່? ແມ່ນ. ໂອ້ ໄປເມຊອນກັບລຸງເຮີມ. ໂດຍ. ໂອ້ ລຸງເຮີມພາໄປກິນເມຊອນ. ໂດຍ. ໂອ້ ຄັ້ງແລກເດ້ເນາະ. ສອງເທື່ອແລ້ວ. ສອງເທື່ອແລ້ວ. ໂດຍ. ຍັງອັນນີ້ເຮັດບັນໄດຂຶ້ນທາງນີ້ບໍ່ນີ້ນະ? ແມ່ນ. ອໍ ເຮັດຄັນໄດຂຶ້ນທາງນີ້. ໂດຍ. ບ່າວຫາກແຕ່ມາ. ໂດຍ ຫາກໍມາຮອດນີ້ ມາຮອດຈອດຈຶກດຽວນີ້ເນາະ. ອັນນີ້ຄືເຮັດຄັນໄດຂຶ້ນທາງນີ້. ໂດຍ. ອໍ ໂດຍ ຫ້ອງນ້ຳນີ້ຢູ່ນີ້ເນາະ ໝ່ອງເກົ່າບໍ່? ໂດຍ. ອໍ ຫ້ອງນ້ຳ ເຮັດຫ້ອງນ້ຳມາແຕ່ໃສ ບໍ່ມີເງິນ. ໂດຍ ສົມມຸດຫັ້ນແຫຼະ. ສົມມຸດຊື່ໆ. ສົມມຸດຊື່ໆ ມື້ໃດຊິມີເງິນ. ຈັກຍາມໃດແຫຼະເນາະ ຟັງໄປເລື້ອຍໆຫັ້ນແຫຼະ. ຊ່າງເພິ່ນເມືອແຕ່ເຫິງແລ້ວບໍ່? ໂດຍ. ຮະ? ເຮົາບໍ່ຮູ້ ເຮົາມາແຕ່ເມຊອນ ເຫັນໝົດ ເຂົາເມືອແລ້ວ. ອໍ ໂດຍ ໂດຍ. ເອົາ ຖືວ່າເຮັດສາມມື້ເນາະ ໃສ່ໂຄງອີ່ຫຍັງຮຽບຮ້ອຍ. ອີກບໍ່ກີ່ມື້ກໍແຜ່ນຫຼັງຄາໄດ້ນີ້ເນາະ. ໂດຍ. ແຜ່ນ ເນາະ ເພິ່ນຕ້ອງໃສ່ເຊັນກ່ອນເນາະ ເພາະວ່າເພິ່ນຕ້ອງມຸງຫຼັງຄານຳຫຼັງ. ເພິ່ນຕ້ອງໃສ່ເຊັນ ໃສ່ວົງກົບກ່ອນເນາະ. ໃສ່ວົງກົບບານປະຕູແລ້ວຮຽບຮ້ອຍ ຈັ່ງເປັນໄມ້ສະຫຼະເນາະ ຕາມມາແລ້ວກໍແມ່ນຫຼັງຄາ. ເອົາ ບໍ່ເກີນອັນນ່າ ທິດດອກພີ່ນ້ອງເອີຍ ທິດປາຍໆເນາະ. ໜ້າຈະແລ້ວ ເພາະວ່າໄວເດ້ພີ່ນ້ອງເອີຍ. ເຮີ້ຍ ທາງຂຶ້ນ ຂຶ້ນທາງໃດນະ? ພາຂຶ້ນດີກວ່າ. ທາງຂຶ້ນ. ຮະ? ນີ້ໃຊ່ເນຍ ຕະກີ້ເນຍກະນັ້ນ. ທາງໃດທາງຂຶ້ນເຮົາບາດນີ້? ຮະ? ບໍ່ຖືກ ເອີ ຕົວນຳບ່າວ. ນີ້ບໍ່? ແມ່ນ. ມັນຊິຂຶ້ນໄດ້ນີ້? ຂຶ້ນບໍ່ໄດ້ຊະ. ມີບໍ່ຄັນໄດນະ? ບໍ່ມີ. ມື້ອື່ນຊ່າງຢາກເຮັດ. ບໍ່ ໄອ້ຊິຂຶ້ນເບິ່ງໄດ້ບາດນີ້ເນາະ. ຂຶ້ນບໍ່ໄດ້. ວ່າຊິຂຶ້ນເບິ່ງເຮືອນງາມຢູ່. ປີນ. ປີນໄດ້ບໍ່? ປີນ. ລອງເບິ່ງ ເຈົ້າ. ເອົາ ເຈົ້າລອງ ຂ້ອຍຈັບກ່ອນ. ຮະ? ຂຶ້ນກ່ອນ. ບ່າວຂຶ້ນກ່ອນ. ໃຜເປັນ? ເອົາ ດຽວຂຶ້ນກ່ອນພີ່ນ້ອງ ຂຶ້ນເບິ່ງກ່ອນ. ມາ ໃສ່ ເນຍ ເກືອ ເກືອ ນັ້ນແຫຼະ. ເຮີ້ຍ ຂຶ້ນໄດ້ບໍ່? ເກືອ ເກືອ ໜຶ່ງ ເອີ ຂຶ້ນມາ ເບິ່ງເທິງກ່ອນ. ເກືອ ມວຍໄວ້ ກິນຕັງມວຍ. ແປ້ນນີ້ເພິ່ນເຮັດໃຫ້ປູ ເອົາຂຶ້ນຮູນັ້ນ. ຂຶ້ນຢູ່ນີ້ບໍ່? ຂຶ້ນທຸກຄົນເນາະ. ບໍ່ໄດ້ ບໍ່ໄດ້ ມາ ມາ ຂຶ້ນມາໄດ້ຢູ່. ຍັງປົກຫຍັງອັນນັ້ນນະ? ປົກຫຍັງນະ? ມັນປົກຫຍັງ? ບໍ່ຮູ້ຄືກັນ. ໂອ້ ເຂົາມ້ຽນເຄື່ອງເຂົາ. ໂອ້ ມ້ຽນເຄື່ອງຊ່າງບໍ່? ໂດຍ. ໃສຄືວ່າວາງແຜນຫ້ອງແນວໃດນະ? ວາງແຜນ ຫ້ອງ ຮະ? ເຮັດສອງຫ້ອງ. ສອງຫ້ອງແບບໃດ? ຍາວໄປທາງນີ້. ແມ່ນ. ອັນນີ້ປ່ອຍ. ໂຕນີ້ເຮັດສອງຫ້ອງ ໂຕນີ້ປ່ອຍ. ຫຶ? ໂຕນັ້ນ ໂຕນີ້ປິດ. ອັນນີ້ບໍ່ແມ່ນຫ້ອງເນາະ? ບໍ່ແມ່ນ. ເຮັດແບບໃດເດບັດນີ້? ຍັງງົງໆຢູ່. ເບິ່ງນີ້ ກາງແບບນີ້ ກາງແບບນີ້. ຮະ? ນີ້ເປັນຫ້ອງ ໂຕນີ້ສອງ ນີ້ຫ້ອງ ໂຕນັ້ນ ນີ້ຫ້ອງ ອັນນີ້ບໍ່? ແມ່ນ ອັນຢືນຢູ່ນີ້ຫ້ອງ. ໂດຍ. ອັນນີ້ກໍຫ້ອງ. ໂດຍ. ອັນນີ້ກໍຫ້ອງ. ບໍ່ແມ່ນ. ບໍ່ແມ່ນ. ປ່ອຍໄປ. ໂອ້ ເວົ້າງ່າຍປະຕູເຂົ້າ ອັນນີ້ກັບອັນນີ້ບໍ່? ແມ່ນ. ທາງປະຕູເຂົ້າອັນນີ້ນະ? ໂດຍ. ທາງນັ້ນເດ້? ທາງນັ້ນປະຢູ່. ປະ. ແມ່ນ. ປະຕູເຂົ້ານີ້. ໂດຍ. ອໍ ໂດຍ ໂດຍ. ເອົາ ດຽວຈັ່ງເບິ່ງກັນອີກເທື່ອໜຶ່ງເນາະ ຈັກເພິ່ນເຮັດແບບຮູບແບບໃດ ພີ່ນ້ອງເອີຍ. ບາງຄົນກໍບໍ່ຄ່ອຍຮູ້ດອກ. ເນາະ ຖືວ່າຄັກເນາະ. ງາມບໍ່? ງາມ. ງາມນີ້ແຫຼະ ສ່ຳເຮືອນເຊ. ຮະ? ເຮືອນເຊ. ງາມສ່ຳເຮືອນເຊບໍ່? ວ່າໄປ ເຮືອນເຊ ເຮືອນເຊຂີ້ຮ້າຍແຫຼະ ເຮືອນນີ້ງາມແຫຼະ ຖາມ. ສະບາຍດີ. ສະບາຍດີເດີ ສະບາຍດີ. ຊຸດນີ້ກໍຈື່ໄດ້ຢູ່ ມາຫາລາວຄັ້ງແລກເລີຍ. ໂອ້ ຊຸດຄັ້ງແລກເດ້ນີ້ນະ. ແມ່ນ. ຊຸດລາວຈົນເກົ່າພຸ້ນນະເນາະ. ເອົາ ຍ້ອນ ໂດຍ ຍ້ອນກັບໄປຕອນເຮືອນເຊເນາະ. ໂດຍ. ມີເຮືອນໃໝ່ກໍໃສ່ຄືນ. ໂດຍ ເນາະ ນີ້ແຫຼະ ມີແຕ່ມື້ອື່ນຊ່າງເພິ່ນກໍໜ້າຈະມາປູແປ້ນເນາະ ມື້ອື່ນເນາະ. ເບິ່ງຊົງແລ້ວນີ້ ໜ້າຈະປູແປ້ນ ປູແປ້ນນີ້ກະ ຕໍ່ໄປກະເຊັນເນາະ. ປູແປ້ນນີ້ກະຄືເວົ້າແຫຼະເນາະ ໃຫ້ເພິ່ນປູແບບຊິດໆເລີຍ ບໍ່ແລ້ວມັນຫ່າງເນາະ. ຄັກໆ ພີ່ນ້ອງເອີຍເນາະ. ລົງຕາລາງໄປ ລົງຕາລາງກ່ອນໄປ ລົງຕາລາງກ່ອນໄປ. ເນາະ ມື້ຍໍນີ້ຄົນຫຼາຍບໍ່? ຫຼາຍ. ໃຊ້ຈັກຄົນນີ້? ປະມານ ນັບເປັນແມ່ຄົວແດ່ ປະມານ 50 60 ປະມານນັ້ນ. ອໍ 50 60 ຄົນພຸ້ນ. ໂດຍ. ໄດ້ເຮັດຫຍັງສູ່ເພິ່ນກິນມື້ຍໍນະ? ປານິນສາມໂຕ. ປານິນສາມໂຕ. ໂດຍ ກັບ ອໍ ໝູໂຕໜຶ່ງ. ໝູໂຕໜຶ່ງ. ໝູຈ້ຳ ໝູຈ້ຳຜີ. ອໍ ຫຼັງຈາກຈ້ຳຜີແລ້ວກໍມາຈ້ຳຄົນບັດນີ້. ແມ່ນ. ບໍ່ແມ່ນຈ້ຳຄົນເນາະ ຄືອັນຄົນກິນບັດນີ້. ໂດຍ. ເອົາ ຫຼັງຈາກຈ້ຳຜີແລ້ວກໍຄົນກິນຕໍ່. ໂດຍ. ກິນໄດ້ທັງຜີແລ້ວກໍຄົນ. ໂດຍ. ຜີກິນກ່ອນ. ຜີກິນກ່ອນ ຄົນກິນນຳຫຼັງ. ແມ່ນ. ໂອ້ ເອົາ ໂດຍ ເນາະ ມາທາງພີ້ອາກາດເຢັນໆແດ່ພີ່ນ້ອງເອີຍ. ໜາວ. ໜາວເນາະ. ໂດຍ. ເອົາ ເຢັນຈ້ອຍໆ ພີ່ນ້ອງເອີຍເນາະ. ໂອ້ ທາງນັ້ນນັ່ງຜິງໄຟຢູ່ພີ່ນ້ອງເອີຍເນາະ. ເອົາ ເນາະ ເຮືອນງາມພີ່ນ້ອງເອີຍ. ແໜ້ນໜາ ເພາະວ່າເສົາໃຫຍ່ ເພິ່ນເຮັດຄັກອີ່ຫຼີນີ້ເນາະ. ບັນໄດນີ້ຂຶ້ນທາງນີ້ເນາະ. ທີແລກຄິດວ່າເພິ່ນຊິເຮັດບັນໄດທາງນັ້ນເນາະ ບໍ່ໄດ້ເຮັດ. ແມ່ນ. ຂີ້ຮ້າຍເຮັດທາງນັ້ນ. ເຮັດທາງນັ້ນຂີ້ຮ້າຍບໍ່? ແມ່ນ. ເຮັດທາງນີ້ນະງາມ. ແມ່ນ ມັນມີເດີ່ນນີ້. ມັນມີເດີ່ນ. ຊິເອົາທາງນີ້ເຮັດເປັນເດີ່ນໄດ້ເນາະ. ໂດຍ. ທາງນີ້ຄຳວ່າ ເວົ້າງ່າຍ ຖ້າມີເງິນຕໍ່ເຮືອນຄົວກໍທາງນີ້ເນາະ. ໂດຍ. ໂດຍ. ເຮັດນັ້ນກໍໄດ້ເຮືອນຄົວ. ໂດຍ ໝ່ອງໃດກໍໄດ້ ແຕ່ວ່າບໍ່ຕ້ອງເຮັດຕິດກັນເນາະ. ໂດຍ. ເອົາເບິ່ງພີ່ນ້ອງເອີຍເນາະ. ໃຫ້ເຮືອນຊານແລ້ວທົ່ວເນາະ. ເນາະ ຖືວ່າຈວດຈາດຂະໜາດ ມາລອບນີ້ພີ່ນ້ອງເອີຍ. ໄວເນາະ ໄວແລ້ວເຕີບເນາະ. ແຕ່ວ່າຊ່າງເພິ່ນນີ້ທ່ຽວເອົາທ່ຽວມາເນາະ ເພິ່ນບໍ່ໄດ້ຢູ່ພີ່ນ້ອງເອີຍ. ໄປກັບ ຕອນເຊົ້າເພິ່ນມາຈັກໂມງອະ? ປະມານ 7 ໂມງ 6 ໂມງ. 7 ໂມງ 6 ໂມງ. ໂດຍ. ຖືວ່າມາແຕ່ເຊົ້າເນາະ. ໂດຍ. ມາແຕ່ເຊົ້າພີ່ນ້ອງເອີຍ. ເຊົ້າຄັກຢູ່ເນາະ. ດີມົກດີໃຈນຳພີ່ນ້ອງເອີຍເນາະ. ພໍເພິ່ນຍໍຂຶ້ນແລ້ວນີ້ແໜ້ນເດ້ພີ່ນ້ອງເນາະ. ເບິ່ງ ເອົາເບິ່ງ ຈັບເບິ່ງຈັກໂລດ ແໜ້ນຫຼາຍເນາະ. ຕ່າງກັນຫຼາຍ ແໜ້ນ ແໜ້ນໄດ໋. ສອງຄົນສາມຄົນເຮັດມັນບໍ່ແໜ້ນເດ້. ຮະ? ຜູ້ດຽວ ບ່າວເຮັດມັນແໜ້ນ. ບໍ່ ຕັ້ງມັນແໜ້ນ ເພາະວ່າໄມ້ມັນໃຫຍ່. ໄມ້ມັນແຂງແຮງກວ່າ ການຕໍ່ການຫຍັງເພິ່ນກະແໜ້ນ. ມັນແໜ້ນ. ໄອ້ນີ້ຈົນເອົາໄມ້ຕຳເຂົ້າອະເນາະ. ໃຫ້ເຮືອນຫ້ອງນ້ຳເພິ່ນນີ້ ໜາວແຮງທາງຫຼັງເນາະ. ມື້ນີ້ຄືຊິແມ່ນເຮັດໂຕແປ້ນນີ້ມື້ອື່ນເນາະ. ໂດຍ. ໂຕແປ້ນນີ້. ມື້ນີ້ຄ່ຳແລ້ວ ເພິ່ນພັກແລ້ວ. ອັນນີ້ຫ້ອງບໍ່ໂຕນີ້ນະ? ບໍ່ແມ່ນ. ຮະ? ປ່ອຍ. ໂຕນີ້ເຂົ້າມານີ້ປະຕູໃຫຍ່ບໍ່ຢູ່ນີ້? ແມ່ນ. ປະຕູໃຫຍ່ ແລ້ວກໍຍ່າງໄປພຸ້ນ. ພາກນີ້ເຮັດເຊຄືເຮືອນນ້ອງໃສນະ. ຮະ? ອັນນັ້ນເປັນຫ້ອງບໍ່? ແມ່ນ ສອງນັ້ນເປັນຫ້ອງ. ໂຕນີ້ເດ້? ໂຕນີ້ບໍ່? ມັນໄປໝູດໃດເດ້ບາດທີນີ້. ມັນຕ່າງກັນ. ອັນນີ້ຫ້ອງ? ບໍ່ແມ່ນ. ສອງຫ້ອງ. ສອງຫ້ອງ ໂຕນີ້ກັບໂຕນັ້ນ. ແຕ່ວ່າປະຕູນີ້ຕ້ອງເຂົ້າແບບນີ້ບໍ່ ຫຼືວ່າແນວໃດນີ້? ປະຕູຫ້ອງນີ້ເຂົ້ານີ້ ປະຕູຫ້ອງນັ້ນເຂົ້ານັ້ນ. ໂອ້ ເວົ້າງ່າຍ ເອົາຍາວໄປຊີ້. ແມ່ນ. ທາງນີ້ປ່ອຍລົງ. ແມ່ນ ປ່ອຍລົງ. ພາກນີ້ເຮັດເປັນເຊ. ອໍ ອັນນີ້ເຮັດເປັນເຊຍ. ແມ່ນ. ອໍ ເຮັດຄືເຮືອນນ້ອງໃສ. ເຂົ້າໃຈແລ້ວ ເຂົ້າໃຈແລ້ວ. ເວົ້າງ່າຍ ໂຕນີ້ນະປ່ອຍຍາວ. ແມ່ນ. ໂຕນີ້ເຮັດຫ້ອງໄປທາງນີ້. ໂດຍ. ພໍເຂົ້າໃຈແລ້ວ. ໂດຍ ງາມ ງາມເນາະ. ມັນ ເພາະວ່າເຮັດໄປທາງນີ້ນະ ເອົາງ່າຍພື້ນທີ່ມັນໄດ້ທາງນີ້. ໂດຍ. ເນາະ ໄດ້ທາງນີ້. ແຕ່ວ່າຖ້າວ່າຕັນເອົາໝ່ອງນີ້ ມັນກໍຊິແບບເຮືອນນ້ອງໃສເນາະ. ໂດຍ. ຄືຫຼາຍຄົນເນາະ. ເອົາ ພີ່ນ້ອງເອີຍ ເຮືອນຊານແລ້ວ ແລ້ວກໍ ຫ້ວຍ ຜູ້ບ່າວມາຕອມແລ້ວບາດນີ້ເນາະ. ໃສ ຜູ້ບ່າວບໍ່ມີ. ຮະ? ບໍ່ມີ. ບໍ່ມີບໍ່? ໂດຍ. ຊຸມື້ນີ້ບໍ່ໄດ້ມີບໍ່? ບໍ່ມີ. ເອີ ຢ້ານວ່າຊິດອກ ເພິ່ນເຫັນມີເຮືອນມີຫຍັງແລ້ວເນາະ ເພິ່ນມາ ມີເຮືອນແຕ່ເຈົ້າຂອງຂີ້ຮ້າຍ. ເອີ ມີເຮືອນແຕ່ເຈົ້າຂອງຂີ້ຮ້າຍຄືເກົ່າບໍ່? ໂດຍ. ໂອ້ຍ ເຮັດໄດ້ໃດສະບາດນີ້. ເອີ ເອົາເນາະ ຮອດມື້ຮອດວັນມັນກໍບໍ່ຍາກດອກໂຕນະ ພີ່ນ້ອງເອີຍ. ເອົາເນາະ ອີກບໍ່ດົນກໍໄດ້ມາຢູ່ແລ້ວເນາະ. ໃຫ້ເລືອກຫ້ອງແລ້ວບໍ່ ຖ້າຄິດເອົາໂລດນີ້ບໍ່? ໂດຍ. ເປັນໃດຄືເລືອກຫ້ອງນີ້? ຂ້ອຍມັກຫ້ອງໂຕນີ້. ມັກໂຕນີ້? ໂດຍ. ໂອ້ ພໍ່ກັບແມ່ເດ້ຊະ? ຢູ່ເທິງພຸ້ນ. ພໍ່ກັບແມ່ນີ້ສົງໄສບໍ່ນອນຫ້ອງກໍໄດ້ເນາະ. ແມ່ນ. ເພາະວ່າແຕ່ເກົ່າກໍບໍ່ໄດ້ມີຫ້ອງ ພີ່ນ້ອງເນາະ. ສ່ວນຫຼາຍເພິ່ນບໍ່ຄ່ອຍມີຫ້ອງເນາະ. ໂດຍ. ຄົນທາງນີ້ ອັນນີ້ຄືເວົ້າງ່າຍສະໄໝໃໝ່ກໍຢາກເຮັດເປັນຫ້ອງ ພີ່ນ້ອງ. ຄາວແຕ່ກີ້ບ້ານເຮົາກໍບໍ່ໄດ້ມີຫ້ອງ ພີ່ນ້ອງ ມີແຕ່ແພຜ້າມ່ານກັ້ງເນາະ. ໂດຍ. ເຮັດເອົາ ກັ້ນໄວ້ຊື່ໆເນາະ. ຂະໜາດແພຜ້າມ່ານກັ້ງໄວ້ກໍລູກແຕກໂກບ ພີ່ນ້ອງເອີຍເນາະ. ຄັນມີຫ້ອງຍັງເຕັກເດ້ນີ້. ເອີ ມັນຊິອອກມາອີກບໍ່ເນາະ ມີຫ້ອງມີຫໍນີ້ເນາະ. ເອົາ ນັ່ງລົງກ່ອນ ເມື່ອຍເດ້ຫັ້ນ. ໂອ້ຍ ນັ່ງເຮືອນງາມກ່ອນນະເນາະ. ນັ່ງເຮືອນງາມໆກ່ອນ ພີ່ນ້ອງເອີຍເນາະ. ໄຄຢູ່ດອກ ເພິ່ນເລົາຄັກຢູ່ນີ້ເນາະ ເລົາກ້ຽງຄັກເນາະ. ແປ້ນເພິ່ນເອົາຂຶ້ນມາເບິດແລ້ວບໍ່? ຍັງ. ຍັງຢູ່. ອັນນີ້ເພິ່ນເອົາຂຶ້ນມາພໍໄດ້ຢຽບກ່ອນເນາະ. ໂດຍ. ແຕ່ມື້ອື່ນນີ້ໜ້າຈະເປັນຂັ້ນຕອນນີ້ແຫຼະ ພີ່ນ້ອງ ຕາມບ່າວບຸນຄິດເນາະ ເພາະວ່າທາງເທິງເພິ່ນໃສ່ແລ້ວບໍ່ໄດ້ເນາະ. ແລ້ວໝົດແລ້ວ. ແລ້ວບໍ່ໄດ້. ໂດຍ. ແລ້ວບໍ່ໄດ້ ພວກອັນກອນເນາະ ຍັງເຫຼືອແຕ່ໃສ່ແປ້ນ. ອັນນີ້ເພິ່ນກໍເຮັດແລ້ວນີ້ເດ້ເນາະ. ແຕ່ວ່າຮູບແບບອັນວ່າອັນນີ້ນີ້ ໃສ່ລູກຕິ່ງບໍ່ ຫຼືວ່າຈັ່ງໃດເນາະ ຍັງບໍ່ທັນຮູ້. ເບິ່ງພີ່ນ້ອງເອີຍເນາະ. ເອົາເນາະ ສວຍງາມພີ່ນ້ອງເອີຍ ແໜ້ນໜາຄັກເນາະ ຄັກໆ ຍອມຮັບວ່າຄັກ. ໄມ້ຍັງຄັກເດ້ ໄມ້ຍາງຄືນີ້ ຄືຍັງງາມເດ້ເນາະ ເລົາຍັງແດງຄັກຈ້ຳ. ຖືວ່າຊ່າງໄປກັບພີ່ນ້ອງເນາະ ເພາະວ່າ ຄືເວົ້າແຫຼະເນາະ ເພິ່ນໄປກັບກໍໄດ້ ເພາະວ່າມັນບໍ່ໄດ້ມີແບບວ່າອີ່ຫຍັງເຮັດມາກມາຍເດ້ ມີແຕ່ເຮັດ ເຂົາມຸງຫຼັງຄານີ້ ເຂົາໄປນອນ ແລ້ວມຸງຫຼັງຄາ ເພິ່ນເວົ້ານະ. ໂດຍ. ມຸງຫຼັງຄາແລ້ວກໍແລ້ວເດ້. ແມ່ນ. ບໍ່ໄດ້ນອນ. ໄປນອນ. ຮະ? ມຸງແລ້ວຫຼັງຄານີ້ເຂົາຈັ່ງນອນ. ໃຜນອນ? ຜູ້ກະສ້າງ. ຜູ້ຊ່າງນະ? ແມ່ນ. ເພິ່ນບໍ່ນອນນະ ຮອດມື້ນະ ຮອດມື້ອັນມຸງຫຼັງຄານະ. ເຂົາວ່າຊິນອນ. ບໍ່ນອນ. ນອນ. ບໍ່ນອນ. ກໍບໍ່ແລ້ວໝົດນີ້ ເຂົາຈັ່ງ ລາວນອນ ລາວວ່າຊິນອນ ແລ້ວເຂົາມຸງນີ້ກ່ອນ. ເພາະວ່າເພິ່ນຕ້ອງເຮັດໂຕນີ້ກ່ອນເດ້ ນີ້ເພິ່ນຕ້ອງເຮັດໂຕອັນນັ້ນ ອັນໃສ່ແຜ່ນຝາຂ້າງໆມັນກ່ອນ. ບໍ່ແມ່ນ ເຂົາວ່າອັນນັ້ນ ຜູ້ກະສ້າງເວົ້າຊິມຸງຫຼັງຄາກ່ອນ. ຊິມຸງຫຼັງຄາກ່ອນບໍ່? ໂດຍ ມັນຮ້ອນ. ມັນຮ້ອນ. ໂດຍ. ເອີ ສະແດງວ່າເພິ່ນຊິເຮັດຄົນລະແບບເນາະ. ໂດຍ. ມັນຮ້ອນ. ເພາະວ່າເອົາງ່າຍໆ ເພິ່ນຊິເຮັດຫ້າງເອົາຫັ້ນແຫຼະ ເພາະວ່າຕີແປ້ນນີ້ເພິ່ນຊິຕີຫ້າງເອົາ. ເຮັດດີເດີລຸງນວດ ຕົກເດີ. ໄປຮັບກ່ອນ. ໄປຮັບລາວແດ່ເນາະ. ພີ່ນ້ອງເອີຍ ເນາະ ລາວກໍຢາກຂຶ້ນມາເບິ່ງເຮືອນງາມຄືກັນ ເຮືອນງາມ. ເນາະ ເພາະວ່າເພິ່ນ ອັນນີ້ໄດ້ເຮັດທາງຂຶ້ນທາງນີ້ເດ້ ເພິ່ນຍັງບໍ່ໄດ້ເຮັດບັນໄດເນາະ. ມືດໄວເນາະ. ຂຶ້ນໄດ້ກໍໄດ້. ຍອມຮັບວ່າມືດໄວພີ່ນ້ອງເອີຍ ຄາວດຽວເດ້ ເນາະ ມືດແລ້ວພີ່ນ້ອງເອີຍ. ສະບາຍດີ. ເນາະ ມືດເດ້ ມືດໄວເນາະ. ໂດຍ ສະບາຍດີລຸງໜວດເນາະ. ນັ່ງເຮືອນໃໝ່ ນັ່ງເຮືອນໃໝ່ເນາະ. ທາງນັ້ນກໍນັ່ງຜິງກອງໄຟຢູ່. ໂອ້ ອັນນີ້ຄືເພິ່ນຊິໃສ່ຫຼັງຄາກ່ອນເນາະ. ໂດຍ. ເພິ່ນຊິເຮັດອັນນ່າ ໃສ່ໄມ້ເຊີລ່ານີ້ນຳຫຼັງພີ່ນ້ອງເອີຍ. ຄວາມໝາຍເພິ່ນຊິເຮັດຫ້າງຕີເອົາເນາະ. ເພິ່ນບໍ່ໄດ້ເຮັດຄືອັນນ່າ ເຮືອນນ້ອງໄຊເນາະ ຫຼືວ່າເຮືອນທົ່ວໆໄປ. ນ້ອງໄຊມັນເຢັນຕອນນັ້ນ. ມັນເຢັນບໍ່? ແມ່ນ. ນີ້ມັນຮ້ອນ. ມັນຮ້ອນແລ້ວ. ເດືອນ 3 ເດືອນ 4 ແລ້ວມັນຮ້ອນ. ໂດຍ ເພິ່ນກໍເລີຍເລືອກຊິມຸງຫຼັງຄາກ່ອນ. ອໍ ຕ້ອງຖາມຊ່າງເພິ່ນອີກເທື່ອໜຶ່ງພີ່ນ້ອງເນາະ. ແຕ່ວ່າຊ່າງເພິ່ນເວົ້າວ່າຊິມຸງຫຼັງຄາກ່ອນເນາະ. ໂດຍ. ເນາະ. ອີ ອາກາດເລີຍເງຍນະ ສຳພາດອີກ. ແຕ່ວ່າຊິວ່າຜິດຄືເຮືອນນ້ອງຊາຍ ແຕ່ວ່າຂັ້ນໄດເນາະ ຄື ຂັ້ນໄດຂຶ້ນຄົນລະຂ້າງເນາະ. ແມ່ນ ຂັ້ນໄດຂຶ້ນຄົນລະຂ້າງ ຫ້ອງ ເຮັດຂັ້ນໄດເລີຍນັ້ນ ບໍ່ຕ້ອງເຮັດ ເຮັດຂັ້ນໄດຢູ່ ເຮັດຂັ້ນໄດຢູ່ພື້ນບໍ່? ແມ່ນ. ເພາະເພິ່ນໜ້າເຮືອນຢູ່ທາງນີ້ເດ້ ແມ່ນບໍ່? ໂດຍ ໜ້າເຮືອນຢູ່ທາງນີ້ແລ້ວ. ແມ່ນ. ແມ່ນ ໜ້າຢູ່ພຸ້ນ. ອັນນີ້ຫ້ອງເນາະ ອັນນັ້ນຫ້ອງ ອັນນີ້ໂລ່ງ ອັນນີ້ໂລ່ງເນາະ. ແມ່ນ. ກໍງາມຄືກັນແບບນີ້. ງາມຢູ່ພີ່ນ້ອງເອີຍ. ຕາມໃຈ ຕາມໃຈຜູ້ອັນວ່າເຈົ້າຂອງເຮືອນດອກພີ່ນ້ອງເນາະ. ຕາມໃຈຜູ້ຢູ່ຜູ້ຢູ່ ຕາມຜູ້ນອນບໍ່? ຢາກໄດ້ແບບໃດກໍຊີ້ເອົາໂລດເນາະ. ແບບນີ້ງາມ. ເພາະວ່າ ຢູ່ນັ້ນຂ້ອຍຊິເອົາມ້ຽນຜີ ຕຳຜີ ຮີດຜີຂ້ອຍ. ເອົາໄວ້ຜີບໍ່? ແມ່ນ. ເອົາຜີໄວ້. ແມ່ນ. ໝ່ອງນີ້ເອົາຜີໄວ້ເນາະ ໝ່ອງນີ້ເນາະ. ໂດຍ. ຮີດຜີ. ຮີດຜີ. ອໍ ໂດຍ ເນາະ ກໍຄືເວລາຍໍເຮືອນນີ້ກະເອົາໝູມາຈ້ຳກ່ອນ ແລ້ວກໍຄົນກິນນຳຫຼັງພີ່ນ້ອງເນາະ. ຜີກິນກ່ອນ ຄົນກິນນຳຫຼັງເນາະ. ມື້ຍໍເຮືອນນີ້ກໍເນາະ ເອົາ ແຕ່ວ່າເນາະ ໄປທາງ ມືດນະ ມືດໄວຂະໜາດມື້ນີ້. ໄປທາງພຸ້ນມາພີ່ນ້ອງ. ຍັງບໍ່ປາກະປ໋ອງ? ຍັງ. ຍັງຢູ່. ຍັງ ປາຕິດຄຸກ. ປາຕິດຄຸກນະ. ແມ່ນ. ມື້ນັ້ນໄດ້ຍໍຢູ່ບໍ່ມື້ນະ? ມື້ຍໍເຮືອນນະ. ບໍ່ໄດ້ກິນຊ້ຳ. ບໍ່ໄດ້ກິນຊ້ຳ. ເອີ ກິນປານິນ. ບໍ່? ແມ່ນ. ມື້ນັ້ນບ່າວຈັນມາເຮັດເມນູຫຍັງໃຫ້ກິນມື້ນະ? ຕຳບັກຫຸ່ງ. ຕຳບັກຫຸ່ງກັບຫຍັງ? ມີແຕ່ຕຳບັກຫຸ່ງ. ບໍ່? ໂດຍ. ເອີ ຢ້ານວ່າລາວຢຳປາກະປ໋ອງສູ່ກິນ. ລາວຊື້ສົ້ມຜັກ ໝົກປາ. ໂອ້ ລາວມາຄວງສາກໃຫ້ເບິ່ງບໍ່? ໂດຍ. ໂອ້ ຕຳເປັນຢູ່ບໍ່ເຈົ້າກະ? ບໍ່ໄດ້ຕຳ ບໍ່ເປັນ. ບໍ່ເປັນ. ຕຳເປັນ ຄືກັນ ຕຳເປັນຄືກັນ ແຕ່ມັນບໍ່ແຊບ. ໂດຍ. ຕຳແລ້ວບໍ່ມີຄົນກິນ. ໂດຍ. ເອີ ສາເຫດທີ່ວ່າບໍ່ຕຳ. ໂດຍ. ເອີ ຕຳບັກຫຸ່ງ ຕຳບັກຫຸ່ງເນາະ ຕຳຢູ່ ແຕ່ມັນບໍ່ແຊບລາວວ່າ. ມັນບໍ່ແຊບ. ບໍ່ໃສ່ແນວ ບໍ່ໃສ່ອັນ ຝາຈອກຫຼາຍໆ. ໂດຍ. ໜຶ້ງເຂົ້າແຊບຢູ່ຕິ? ໜຶ້ງເຂົ້າເປັນຄືກັນ. ເອີ ມັນແຊບຢູ່ບໍ່? ມັນແຊບຢູ່ເຂົ້າ ໃຜຊິວ່າບໍ່ແຊບເຂົ້າ. ໃຫຍ່ຍ້ອນເຂົ້າ ເວົ້າບໍ່ແຊບເຂົ້າ. ເອີ ໃຫຍ່ຍ້ອນເຂົ້າເນາະ. ແມ່ນ. ເອີ ບໍ່ແຊບເຂົ້າ. ເຮົາບໍ່ໄດ້ໃຫຍ່ເດ້ ບໍ່ໄດ້ໃຫຍ່ເດ້ ຍ້ອນອາຫານ. ໃຫຍ່ຍ້ອນເຂົ້າເນາະ. ແມ່ນ. ບໍ່ມີ ນ້າບ່າວໃຫຍ່ຍ້ອນອາຫານບໍ່? ທັງສອງຢ່າງຫັ້ນແຫຼະ. ບໍ່ ເລືອກອັນນະ ອັນດຽວຊື່ໆ. ເອີ ກໍໃຫຍ່ຍ້ອນເຂົ້າໄດ໋ ກັບນົມ. ຍ້ອນເຂົ້າ ເຂົ້າກັບນ້ຳ. ກັບນົມເດ້ ກິນນົມແມ່ເດ້. ແມ່ນ. ສອງຢ່າງ. ສາມຢ່າງ. ຮະ ສາມຢ່າງບໍ່? ແມ່ນ. ກັບນ້ຳບໍ່? ແມ່ນ. ກິນນ້ຳບໍ່ມີ ກິນແຕ່ນົມບໍ່ໄດ້. ເອີ ກິນເຂົ້າບໍ່ໄດ້ກິນນ້ຳບໍ່ໄດ້ອີກເນາະ. ແມ່ນ. ແຄ້ນຕາຍເດ້ພີ່ນ້ອງເອີຍເນາະ. ແມ່ນຄວາມລາວເດ້ພີ່ນ້ອງເອີຍເນາະ. ໃຫຍ່ຍ້ອນເຂົ້າລາວວ່າ ຫຼັກໆເລີຍຄືເຂົ້າເດ້ບ້ານເຮົາເນາະ. ເຖົ້າຍ້ອນອາຍຸຫຼາຍຕິ. ນ້ຳ. ແມ່ນຄວາມເພິ່ນເວົ້າເນາະ. ເຖົ້າກໍຍ້ອນອາຍຸຫຼາຍ ອາຍຸບໍ່ຫຼາຍກໍຕາຍຄືກັນເດ້. ຢູ່ເຮືອນນັ້ນເດ້ ຢູ່ໃກ້ເຮືອນນະພີ່ນ້ອງເອີຍເນາະ. ເພິ່ນເອົາ ເຮືອນເລີຍເນາະ. ເພິ່ນເອົາສົບມາຮອດມື້ເຊົ້ານີ້ພີ່ນ້ອງເອີຍ. ບ່າວບຸນອອກມາກ່ອນ ເພິ່ນຈັ່ງເມືອຮອດເນາະ. ແມ່ນຢູ່. ເຫັນແຕ່ໃນຄລິບເພິ່ນ ໂອ້ຍ ພີ່ນ້ອງເອີຍ ເພິ່ນໄຫ້ຈົນວ່າຈົນເປັນລົມເນາະ. ໃຜ? ຄົນຂ້າງເຮືອນຫັ້ນນະ ເພິ່ນເສຍຊີວິດ. ໂດຍ ຕາຍຢູ່ພຸ້ນ ຝັ່ງໄທພຸ້ນ. ອາດຊິໄປນີ້ນະ ໄປໄດ້ອາທິດໜຶ່ງ. ໂດຍ. ອາຍຸກະລາວຄາວດຽວກັນນີ້ແຫຼະ. ໂດຍ ເນາະ. ໄປບໍ່ທັນໄດ້ຫຍັງຊ້ຳ ອາທິດດຽວ ເສຍຊີວິດ ກັບມາເປັນສົບເນາະ. ນຳສົບກັບມາຮອດມື້ເຊົ້ານີ້. ເພິ່ນຕາຍມື້ລະບ່າວເມືອນະເນາະ. ເສຍຊີວິດພີ່ນ້ອງເອີຍເນາະ. ນຳສົບມາຮອດແລ້ວ ມື້ອື່ນກະແມ່ນປົງເນາະ ໄປຖິ້ມພີ່ນ້ອງເອີຍ. ເຮັດຈັ່ງໃດ ຄວາມອີ່ຫຍັງ ຄວາມຕາຍແຂນຄໍຄືບົດຍ່າງ ຄືເພິ່ນວ່າເນາະ. ເອົາ ພີ່ນ້ອງເອີຍ ໃຫ້ເຮັດຫຍັງກິນຄ່ຳກິນແລງມື້ນີ້? ຕົ້ມໝີ່. ຕົ້ມໝີ່. ໂດຍ. ໂຕ ເມນູຕົ້ມໝີ່ນີ້ຍັງບໍ່ໄດ້ກິນຢູ່ເດ້ພີ່ນ້ອງ ເຮືອນນ້ອງນ້ຳ ມື້ໜ້າກ່ອນພີ່ນ້ອງເນາະ. ຊິຊື້ ເພິ່ນຂຶ້ນມາຊິມີໂອກາດໄດ້ບັດນີ້. ໂດຍ. ຊິອັນວ່າເຮັດເມນູຕົ້ມໝີ່ກິນຢູ່ເທິງນີ້ເນາະ ໄດ້ບໍ່? ໂດຍ ໄດ້. ໄດ້ເນາະ. ໄປຊື້ມາ ໄປຊື້ມາຕົ້ມເອງພີ່ນ້ອງເອີຍ. ຫາຈັກມື້ໃດໄດ້ລະ ເບິ່ງກ່ອນເນາະ. ຫາເວລາອັນເພິ່ນຂັງນີ້ແລ້ວກໍມັນຈັ່ງມີລົມ. ເອົາ ມື້ນີ້ໄປອາເມຊອນ. ໂດຍ. ຂຶ້ນໄປຫຼາຍຄົນມ່ວນນະ. ມ່ວນບໍ່? ແມ່ນ. ເອີ ແຊບບໍ່ອາເມຊອນ? ແຊບ. ແຊບ. ມີແຕ່ສອງຄົນກັບລຸງເຮີ ບໍ່ມ່ວນ ຄົນບໍ່ຫຼາຍ. ເນາະ ໄປຫຼາຍຄົນນະມ່ວນ. ແມ່ນ. ເນາະ ກິນພໍບໍ່ງ່ວງນອນ. ຫຼາຍກໍຫຼາຍຄົນຢູ່ນັ້ນ ແຕ່ບໍ່ຮູ້ຈັກເຂົາ. ໂດຍ ຜູ້ ມັນມີຮ້ານອາເມຊອນພີ່ນ້ອງເນາະ ຢູ່ໃກ້ໆນັ້ນພຸ້ນແຫຼະ ໃກ້ໆກັບຊາຍແດນ. ໂດຍ ຂຶ້ນຈາກນີ້ກໍໄກເຕີບຢູ່ເນາະ. ເອົ້າ ມື້ນີ້ກໍມາຮອດຄ່ຳມືດໄດ໋ມື້ນີ້ນະ. ມືດໄວດີໄດ໋ນີ້ນະ ເຫັນບໍ່? ຕາເວັນ ອັນແມ່ນຕາເວັນຕົກດິນ ທ້ອງຟ້າກໍແດງລົງແລ້ວໄດ໋ເນາະ. ຊິຣີວິວອັບເດດໃຫ້ທາງພີ່ນ້ອງເພິ່ນໄດ້ເບິ່ງ ບໍ່ຈະແຈ້ງປານໃດເນາະ. ບໍ່ເຫັນແລ້ວນີ້ເນາະ. ຂໍໂທດຂໍອະໄພນຳພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ. ເນາະ ວ່າສະເໜີໄປກໍ ບໍ່ໄດ້ແວະໃສເລີຍເດ້ພີ່ນ້ອງ. ມື້ນີ້ແຕ່ມາສົ່ງທາງລຸງນ້ອງໄຊຮອດເຮືອນ ແລ້ວກໍຢຽບຈວດມານີ້ເລີຍ. ມັນຄ່ຳເຮັດຈັ່ງໃດພີ່ນ້ອງເນາະ. ມືດ ມືດໄວຂະໜາດ. ອາກາດ ມື້ນີ້ລົດໃຫຍ່ກໍຫຼາຍເນາະ. ໂອ້ ລົດໃຫຍ່ຫຼາຍຂະໜາດມື້ນີ້. ເລີຍຮອດຊະເນາະ. ຢຽບຈົນຈວດເບິດຂານີ້. ໂດຍ. ເນາະ ເອົາເນາະ ນ້ອງໄຊ ມື້ວານນີ້ລາວມາບໍ່ ນ້ອງໄຊນະ? ໃຜ ນ້ອງໄຊ? ມື້ວານ ບໍ່ແມ່ນ ມື້ຊືນນັ້ນບໍ່? ມື້ວັນເສົາ. ອໍ ມື້ຍົກເຮືອນໄດ້ບໍ່? ແມ່ນ. ລາວມາມື້ຍົກເຮືອນເດ້ເນາະ. ລາວມາຕອນແລງ. ອໍ ມາເພິ່ນຍົກແລ້ວແລ້ວ. ໂດຍ ແລ້ວແລ້ວ. ຍົກແລ້ວຮຽບຮ້ອຍແລ້ວເນາະ. ມື້ອື່ນນີ້ເພິ່ນຊິດຳເນີນການເຮັດໃສ່ຫຍັງແນວນີ້? ເພາະວ່າໜ້າຈະເປັນແປ້ນມື້ອື່ນນີ້ເນາະ. ປູແປ້ນ. ມື້ອື່ນໜ້າຈະເປັນແປ້ນ ເພາະວ່າ ນີ້ ປູແປ້ນນີ້ຕ້ອງປະມານນີ້ບໍ່ບຸນ? ໃຫ້ແບບວ່າເພິ່ນເລົາເຂົ້າຄັກໆແລ້ວນີ້ເນາະ. ໃຫ້ມັນ ແລ່ນແຂງເນາະ. ແຕ່ວ່າອັນນີ້ມັນຈະຄົດໜ້ອຍເນາະ ແປ້ນເນາະ. ແມ່ນ ຕ້ອງດັດ. ແບບຈຽບ ຈຽບແບບທີ່ລົດນີ້ເນາະ. ໃຫ້ເພິ່ນເຮັດຈຽບໆເລີຍ. ເຮັດປະມານແບບນີ້ເລີຍ. ມາແລ້ວ ມາແລ້ວມັນຊິຫ່າງເອງມັນດອກ ມາແລ້ວນະ. ເພາະວ່າໄມ້ມັນຍັງດິບພີ່ນ້ອງເອີຍ. ບໍ່ໄດ້ ມັນອາດຊິຫ່າງ ຫ່າງກໍບໍ່ແຮງສ່ຳນີ້. ປັບ ສ່ຳນີ້ເນາະ. ເປີດແຟດກ່ອນພີ່ນ້ອງເອີຍ. ມັນມືດແລ້ວເນາະ ຕ້ອງໃຊ້ແຟດເດ້ນີ້. ຕາບໍ່? ບໍ່. ເນາະ ມີແຕ່ນີ້ແຫຼະ ກຳກັບເອົານຳ ອັນນັ້ນເລື່ອງປູແປ້ນໃຫ້ເພິ່ນດັດເອົາ ເພາະວ່າແລ້ວມັນຊິຫ່າງແຮງ ມັນຫ່າງນີ້ບໍ່ແມ່ນຫຍັງ ມັນຂີ້ຮ້າຍ. ແມ່ນ. ເນາະ ຄືຊານຳເຮືອນບ່າວບຸນເດ້ພີ່ນ້ອງ ຊ່ຳນີ້ ມັນຫ່າງສ່ຳນີ້. ແມ່ນ. ໂບກເລີຍ. ຕອນທີ່ເພິ່ນປູແລກໆ ກໍຊິບໍ່ໄດ້ຫ່າງ ບໍ່ໄດ້ຫຼາຍເດ້. ແມ່ນ. ປະມານ ຈົກ. ກໍບໍ່ໄດ້ປານ ຊິຫ່າງແບບນີ້ນະ ຢູ່ເຮືອນນະເນາະ ປູສາດຢ່າງດຽວ. ລຸ້ນແບບວ່າກຳປັ້ນນີ້ຫຼົມເລີຍນະ ຢູ່ເຮືອນ ເຮືອນໃຫຍ່ນະ ເຮືອນພໍ່ເຮືອນແມ່ນະເນາະ ເຮືອນກົກເຮືອນເຄົ້າ. ຖ້າວ່າປະມານນີ້ນີ້ ຖືວ່າເຮົາເຂົ້າຊິດເຂົ້າເປັນຊີ້ເນາະພີ່ນ້ອງ. ເວລາມັນ ແມ່ນ. ໄມ້ຫ່ຽວມັນກໍຊິບໍ່ແຮງເນາະ. ແມ່ນ ມັນກໍຊິອອກບໍ່ແຮງ. ແມ່ນ ຄືແບບຊີ້ເນາະ. ຖ້າວ່າໄມ້ແຫ້ງເດ້ ມັນກໍຊິບໍ່ຫາວອີກເນາະ. ໂດຍ ໂດຍ. ເປັນປ່ອງອີກ. ໂດຍ ໄປລົງໄປ ເຮົາໄປເນາະ ຫາທາງລົງນຳບາດ. ໂອ້ຍ ຍາກແທ້ພີ່ນ້ອງ. ເປັນຈັ່ງໃດພີ່ນ້ອງເອີຍ? ໂດດເອົາ ໃຜແພ້. ໂດດ ໂດດ ໂດດ. ໂດດເຈົ້າໄປ. ໂດດກ່ອນ ລຸງໂດດກ່ອນ. ເອົາ ມາ. ເອົາເດ້ຂ້ອຍ ລູກຂ້ອຍຍັງນ້ອຍ. ອ້າວ. ໂອ້ ທາງນັ້ນ ຂ້ອຍຍັງນ້ອຍກໍບໍ່ໂດດ. ເຈົ້າ ລູກຍັງນ້ອຍ ຂ້ອຍຍັງບໍ່ເອົາຜົວ ໄປລົງ. ຍັງບໍ່ໄດ້ຜົວຕິ. ແມ່ນ ບໍ່ຢາກຕາຍເນາະ ຜົວກໍຍັງບໍ່ມີ. ຕາຍກ່ອນ. ເອົາ ເຮືອນກຳລັງຊິມີເຮືອນງາມ ຕາຍກ່ອນ ບໍ່ຢາກຕາຍເລີຍ. ໄປ ໄປ ເອົາລົງກ່ອນ ໄປເບິ່ງດູ ທາງບ່າວຍາວເອົາໄດ້ຂອງຝາກໜໍ່ຂົມພີ່ນ້ອງເອີຍເນາະ. ມາໃຫ້ລາວເຜົາເລີຍ. ຄວັນແທ້ເນາະ. ມາ ມາ ມານັ່ງພີ່ນ້ອງ. ງາມເລີຍ. ໂອ້ ຕົ້ມຫຍັງນີ້ນະ? ຕົ້ມນ້ຳ. ຕົ້ມນ້ຳຂົມ. ຕົ້ມນ້ຳຫຍັງ? ໂດຍ ສະບາຍດີ. ກິນເຂົ້າແລ້ວບໍ່ນະ? ໂດຍ ດົນແລ້ວ. ສະບາຍດີ ສະບາຍດີເນາະ. 2 ອາທິດພຸ້ນນະ. ແມ່ນ. ເຈົ້າກໍນັບມື້ຄັກດີເນາະ. ນັບແລ້ວ. ນັບບໍ່? ນັບ. ໂອ້ ໃຊ້ບໍ່ໄດ້ສອບບໍ່ ເພາະວ່າຕົ້ມເລີຍບໍ່ນະ? ຕົ້ມໂລດແລ້ວວະ. ຕົ້ມແລ້ວຄ່ອຍມາຊ້ອມຫຼັງບໍ່? ເປັນຫຍັງເນາະ ມັນໜ້ອຍຢູ່. ໄມ້ຫຍັງນ້ອງນ້ຳ? ບໍ່ຮູ້. ແຊບບໍ່? ແຊບບໍ່? ບໍ່ເຄີຍກິນ. ບໍ່ເຄີຍກິນ ແຊບແລ້ວ. ລອງຫຍ້ຳເບິ່ງ. ເຈົ້າບໍ່ໄດ້ເຫັນບໍ່ໃນໂທລະທັດ? ເຫັນ. ລອງຫຍ້ຳເບິ່ງ. ເຫັນຄືກັນ ແຕ່ບໍ່ເຄີຍກິນ. ບໍ່ໄດ້ເບິ່ງວ່າມີເຕີນວນນະ. ເດ້ ນ້ອງນາວເອົາໜັງເຂັມມາຕີກ່ອນ ໜັງເຂັມນີ້ ພໍດີ. ລອງເບິ່ງ. ໜໍ່ຂົມພີ່ນ້ອງເນາະ ຂອງຝາກຈາກນ້ອງໄຊດອກ. ໂດຍ. ແມ່ນ. ເອົາເນາະ. ບ້ານນ້ອງໄຊມີ? ບໍ່ໄດ້ມີແຫຼະ. ໜາວບໍ່? ໜາວບໍ່? ລຸງເລົ່າມາ. ໂອ້ຍ ສະບາຍດີເດີ ສະບາຍດີເນາະ. ເຢັນໆແດ່ໜ້ອຍໜຶ່ງເນາະ. ມັນບໍ່ເຄັມບໍ່? ເອົາ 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 ປະສາ ຄ່ຳມືດແລ້ວ ຂ້ອຍໄປປະໄດ້ເດ້ເດີ. ໂດຍ ໂດຍ. ໃຫ້ເພິ່ນຕົ້ມອັນນີ້ກ່ອນ ມື້ອື່ນດຽວຈັ່ງວ່າກັນເນາະ. ໂດຍ ໂດຍ. ມື້ນີ້ມັນມືດເດ້ເນາະ. ຕາດີ. ມືດແຮງພີ່ນ້ອງເອີຍ. ເອົາ ຈີ ຈີ. ນີ້ໆໆ ລອງດູ. ໜຶ່ງກ້ອຍ. ໜໍ່ຂົມຈັກ ໜໍ່ຂົມເນາະ ຄຳວ່າເຜົາແລ້ວມັນຊິຫອມພີ່ນ້ອງເອີຍ. ຫອມ ເຜົານະ. ຂ້ອຍເຮັດເປັນມິດເຕີນວນເພິ່ນເນາະ. ແຈ່ວບາເບິ່ມ. ແຈ່ວບາບຳເພິ່ນນະ. ແຈ່ວບາບຳບໍ່? ແຈ່ວຫຍັງ? ແຈ່ວບາບຳ. ປ່ຽນຊື່ໄປແລ້ວບໍ່? ປ່ຽນຊື່ໄປອີກ. ລອງເບິ່ງລະ ລອງເບິ່ງດູ. ຄັນມັນບໍ່ແຊບກະບໍ່ກິນ. ໂດຍ. ລອງເບິ່ງ ລອງເບິ່ງ ລອງເບິ່ງ. ຂ້ອຍຢ້ານແຕ່ຖືກຕົວຂົມແຫຼະ. ຈັ່ງຫວະ ບໍ່ ຄຳເຜົາມັນໄດ້ນະ ມັນຈັ່ງໃດມັນກໍແຊບຄືເກົ່າເນາະ. ມີດເຈົ້າບໍ່ໄດ້ມີບໍ່? ມີດນ້ອຍຈ້ະ. ຕາມຫຼັກມັນເຮົາຕ້ອງຈ້ຳແຈ່ວຄືມິດເຕີນວນເພິ່ນນີ້ເດ້. ແມ່ນຢູ່. ມັນເຂົ້າ ຊ່ວຍເຈົ້າໃຫ້ເພິ່ນ ແບບວ່າຄຳບ້ານເນາະ ແຕ່ເຮົາຕົ້ມມັນໄດ້ໄລ່ໄມ້ຫຍັງເລີຍເນາະ. ແມ່ນ. ເພາະວ່າຕາມຖືກຫຼັກມັນໄດ້ດີກໍໄດ້. ເອີຍ ເປຍມາ. ຂ້ອຍເຫັນມິດເຕີນວນເພິ່ນຊິເອົາມີດຂູດດອກ ພີ່ນ້ອງເນາະ. ຈະເບິ່ງຂ້ອຍກໍແຊຂ້ອຍເດີ ມິດເຕີນວນເດີ. ມີແຕ່ເຈົ້າແລ້ວເບິ່ງລາວ. ຂ້ອຍ FC ລາວແລ້ວຂ້ອຍນະ. ແຕ່ລາວບໍ່ແມ່ນ FC ເຈົ້າ. ແມ່ນ. ແລ້ວເຊັດໄປຊີ້ແຫຼະ. ແລ້ວກໍຫຍ້ຳ. ຫຍ້ຳ. ໂອ້ ໜັງເຂັມເພິ່ນໃໝ່ລະ ທວດຢູ່. ຈິງເດ້ລະ ເຂັມ ແຕ່ວ່າຂັດຈັງຫວະຂ້ອຍອີກເນາະ. ໂດຍ. ຂອງກິນເພິ່ນກໍພໍມີຢູ່ ພີ່ນ້ອງເນາະ. ຕິດຫຍັງນະ? ເຮົາຕິດໂຕເຮົາດຽວນີ້ 50 ຕິດກິໂລ. ໂອ້ ຕິດກິໂລ ນ້ຳໜັກ ນ້ຳໜັກນະ. ນ້ຳໜັກເທົ່າໃດນ້ອງ? 50 51 ເລີຍ. 51 ພຸ້ນນະ. ແມ່ນ. ຕະກີ້ເດ້ ທຳອິດ ຊຸມບ່າວມານັ້ນ 40. 49 ພຸ້ນ ນ້າບ່າວມານັ້ນ ລົງໂຕເຮົາ 48 ດຽວນີ້ຂຶ້ນຕໍ່ ຂຶ້ນຕໍ່ອີກ. ໂດຍ. ບໍ່ມີລົງແລ້ວ ມີແຕ່ຂຶ້ນບັດນີ້ນະ. ແມ່ນ ມີນ້ຳໜັກເພີ່ມ. ມີນ້ຳມີນວນຂຶ້ນເດ້ພີ່ນ້ອງເນາະ. ເອົາລອງເບິ່ງ. ເປັນຈັ່ງໃດ? ຂົມໆ. ຂົມຊື່ເດ້ເນາະ. ແຕ່ວ່າຂົມເນາະ. ຍັງບໍ່ຈືດຫັ້ນ. ຕ້ອງເຜົາອີກ. ຕ້ອງເຜົາເນາະ ເຜົາອີກໂຕນີ້. ໄປຊະ ນ້ອງນ້ຳ. ໄປກັນແລ້ວທາງນີ້. ໂດຍ ໄປປະເດີ ສະບາຍດີ. ມື້ອື່ນເຈີກັນໃໝ່ພີ່ນ້ອງເອີຍເນາະ. ມາ ເອົາໄມກ່ອນ. ຈັກຊິເວົ້າແນວໃດພີ່ນ້ອງເອີຍ ມັນຄ່ຳແລ້ວ ມື້ອື່ນພຸ້ນແຫຼະ ອ້າຍຊິມາຖາມໄຖ່ ຖາມຂ່າວອີກຮອບໜຶ່ງ. ໄປກັບໄປເດີພໍ່ເດີ. ສະບາຍດີ ສະບາຍດີ. ເອົາ ໄປນ້ອງເອີຍ ມືດເນາະ. ເອົາ ຂອງຕ້ອນຂອງຝາກກໍບໍ່ໄດ້ແວະໃສເລີຍພີ່ນ້ອງເອີຍເນາະ. ມື້ອື່ນພຸ້ນແຫຼະ ເອົາ ເພິ່ນກໍຟ້າວ ບໍ່ໄດ້ຈອດໃສຄືກັນພີ່ນ້ອງເອີຍ. ໄປ ສຳລັບຄລິບນີ້ກໍລ່ຳລາກ່ອນ ພົບເຈີກັນໃໝ່. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ເດີ ທີ່ເຂົ້າຕິດຕາມຮັບຊົມ. ສຳລັບມື້ນີ້ໄປກ່ອນພີ່ນ້ອງ ສະບາຍດີ ໄປ.